ໂອ້ ຊື້ເລກມາແລງນີ້ ເຮັງ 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 ໂອ້ ເຮັງ. ເອົາເງິນຄຳເງິນຄູນໃຫ້ຄຸ້ມຄອງເດີ ໃຫ້ມາລະໃຫ້ຄຸ້ມຄອງ ໃຫ້ເຈົ້າເຮັດງານກໍໄດ້ ໃຫ້ປອດຈາກການຕຳຫຼວດ ໃຫ້ລັດທາງນະ. ນີ້ວ່າໄດ້. ຮັກແພງກັນ ຜົວດຽວເມຍດຽວ ໃຫ້ສ້າງໃຫ້ສາໃຫ້ຫ່າງ ມີແຕ່ໜ້າ. ແລະ ຄືວ່າທາງໂທລະສັບ ແລ້ວຫຼືວ່າບັດນີ້ ແລ້ວ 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 ອີງຕາມກົດໝາຍວ່າດ້ວຍທະບຽນຄອບຄົວ ສະບັບເລກທີ 44 ລົງວັນທີ 14 ມິຖຸນາ 2018 ອີງຕາມບົດບັນທຶກລະຫວ່າງພໍ່ແມ່ທັງສອງຝັ່ງສອງຝ່າຍ ໃນຄັ້ງວັນທີ 13 ເດືອນ 4 2026 ຢູ່ທີ່ເຮືອນຂອງທ່ານ ຈັນລະຄອນ ໜ່ວຍ 25 ບ້ານໂພນສະຫວ່າງໃຕ້ ເມືອງໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ມີພິທີສູ່ຂໍເພື່ອເອົາກັນເປັນຜົວເມຍລະຫວ່າງທ້າວ ສຸກປະເສີດ ມະຫາລາດ ໃນຄັ້ງວັນທີ 13 ເດືອນ 4 ວັນເດືອນປີເກີດນີ້ເນາະ ວັນທີ 13 ເດືອນ 4 1998 ອາຍຸ 56 ປີ 1990 ອາຊີບກຳມະກອນ ເຊື້ອຊາດລາວ ສັນຊາດລາວ ສາສະໜາພຸດ ແລະ ນາງ ເພັງສຸກ ໂພທິສົມພອນ ອາຍຸ 22 ປີ ກຳມະກອນ ເຊື້ອຊາດລາວ ສັນຊາດລາວ ສາສະໜາພຸດ ຝ່າຍຊາຍປະກອບມີ ທ່ານ ປະເສີດ ຈັນທະວີສຸກ ເປັນອ້າຍຄິງ, ທ່ານ ລອນ ມະຫາລາດ ເປັນອ້າຍ, ທ່ານ ລຳເງິນ ມະຫາລາດ ເປັນອ້າຍ. ຝ່າຍຍິງປະກອບມີ ທ່ານ ໄຊລະຄອນ ໂພທິສົມພອນ ເປັນພໍ່ຄິງ, ທ່ານ ຈັນທະຈອນ ໂພທິສົມພອນ ເປັນພໍ່ເຖົ້າ, ທ່ານ ບຸນທົງ ທຳມະວົງສາ ເປັນຫຍັງ? ເປັນຫຍັງ? ເປັນສ່ຽວບໍ່? ເປັນພໍ່ເຖົ້າຢູ່ນະ ພໍ່ເຖົ້າ ພໍ່ເຖົ້າໂລດ. ຜ່ານການປຶກສາຫາລືສອງກ້ຳສອງຝ່າຍ ໄດ້ຕົກລົງເປັນເອກະພາບດັ່ງນີ້. ຝ່າຍຊາຍໃຫ້ສິນສອດຄ່າດອງທັງໝົດ 25 ລ້ານ, ຄຳ 1 ບາດ, ງົວ 1 ໂຕ, ກົງສົດໃນມືສູ່ຂໍ ຫຼື ຝາກສູ່ນີ້ 5 ລ້ານກີບ, ຄຳນີ້ບໍ່ມີ, ງົວ 1 ໂຕ, ເຄື່ອງບ່ອນຢູ່ບ່ອນນອນຮ່ວມກັນ, ອາຫານການກິນຮ່ວມກັນ, ຊັບເດີມຂອງເຈົ້າບ່າວເວລາມາສ້າງຄອບຄົວນີ້ບໍ່ມີເນາະ. ຂ້ອຍຈົນລືມແຫຼະ. ຊັບເດີມຂອງເຈົ້າສາວນີ້ກໍບໍ່ມີ. ນັດໝາຍໃນມື້ແຕ່ງ ເອົາມື້ນີ້ລະບໍ? ນັດໝາຍໃນມື້ແຕ່ງມື້ນີ້ບໍ? ມື້ນີ້ບໍ? ເອົາມື້ນີ້ເລີຍໂລດແຫຼະ. ເພື່ອໃຫ້ການສູ່ ເອົາມື້ນີ້ເລີຍໂລດ ແລ້ວ ແລ້ວ ແລ້ວໄປໂລດ. ໄດ້ຮັບການຈັດຕັ້ງປະຕິບັດ ມັນຊິເປືອງຫຼາຍ ມັນເປືອງຫຼາຍ. ມີຂໍ້ຜູກມັດກັນດັ່ງນີ້ ອີງຕາມກົດໝາຍວ່າດ້ວຍທະບຽນຄອບຄົວ. ຖ້າຫາກຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກສະບັບນີ້ ແມ່ນຕ້ອງໄດ້ຮັບຜິດຊອບຕໍ່ໜ້າກົດໝາຍວ່າດ້ວຍທະບຽນຄອບຄົວ ກ່ຽວກັບຄ່າທົດແທນຄວາມເສຍຫາຍ ເນື່ອງຈາກບໍ່ປະຕິບັດຕາມການສູ່ຂໍ. ບົດບັນທຶກສະບັບນີ້ ອ້າງຊ້ອງໜ້າ ສອງກ້ຳສອງຝ່າຍ ເຫັນດີຖືກຕ້ອງ ແລະ ຄົບຖ້ວນຕາມການຕົກລົງ. ສະນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ. ເປັນແນວທາງການອ່ານໂຕນີ້ ມີຕົວໃດຊິເຕີມ ຕົວໃດຍັງບໍ່ຄົບຖ້ວນ? ໄດ້ແລ້ວວ່າ ຕາມເວົ້າ ເງິນຄຳເດ້ ຄົບຖ້ວນແລ້ວບໍ່? ຊົມເຊີຍແທ້ເນາະ. ແມ່ນຍຳ ນະ ຄັນວ່າມັນອັນນີ້ແລ້ວກໍເຊັນໄດ້ບາດນີ້ນະ. ໃກ້ໆ ນີ້ກ່ອນເນາະ. ລູກເກັບໄວ້. ໂອ້ຍ ສອງເດີ. ມາພໍ່ເຖົ້າ ໄປອາເມລິການຳເຂົາເດ້ນີ້ເນາະ. ເອົາ ເຊັນ ເຊັນ. ຜູ້ທີໜຶ່ງ ໃສແຫຼະ ຢູ່ໃສ? ຈັນ ແຖວທີໜຶ່ງ ຊື່ຈະລາກອນ. ເຊັນຢູ່ຝັ່ງພີ້ບໍ່? ນີ້ເຊັນກັນ ເຊັນກັນ ເຊັນກັນ ບໍ່? ເອົາ ແລ້ວ ເອົາ ເຊັນ ເຊັນບັດຊື່ເຮົານີ້ບໍ່? ແມ່ນໆ ນີ້ເນາະ ຊື່ເຈົ້ານະ ນີ້ເນາະ. ເອົາ ເຊັນໄປຊື່ເຮົາ. ເຊັນບໍ່ງາມ ເຊັນຊື່ ດຽວກັນ. ຕົວນີ້ ພະຍານເດ້ ໄປເຊັນຫຍັງ? ເອົາໄວ້ເພິ່ນເຊັນພະຍານເດີ ເອົາໄວ້ພະຍານໃຫ້ກໍໄດ້. ແລ້ວ ຢ່າວ່າເຊັນກ່ອນທີໜຶ່ງ ເຫັນບໍ່? ຍັງຈະວ່າບໍ່? ຍັງຈະວ່າໄປ ປິດ ປິດ. ຊື່ ຂຽນຊື່ໃສ່ລາຍເຊັນ ປິດ. ຈັກວ່າເອົາ ລືມຊື່ເຈົ້າຂອງ. ຜູ້ທີໜຶ່ງ ເຊັນ ໃສ່ຊື່ຜູ້ທີໜຶ່ງໂລດ. ຜູ້ທີສອງ ເຈົ້າສາວ. ຂຽນໄທ ຄົນພາສາລາວ ຂຽນແຕ່ພາສາໄທຢູ່. ພະຍານເດ້ ໄປເຊັນນຳແມ່ພະຍານ. ເຊັນເປັນລາວ ເຊັນໄປທາງຫຼັງ ພະຍານນະ ເອົາທີ່ເອົາຢູ່ໃດ ທາງຫຼັງເອົາ. ເອົາເມຍກັນເຊີຍ. ເຊີຍຢູ່ບໍ່ເວີຍ? ກາງເດີ ໄປບ້ານເລີຍ ໄດ້ເງິນເຊີຍຢູ່ບໍ່? ໄດ້ເງິນແລ້ວກໍຕ້ອງເຊັນເດ້ເນາະ. ເຊັນຕໍ່ຊື່ຫັ້ນນະ ເຊັນຕໍ່ຊື່ເພິ່ນນັ້ນແຫຼະ.